ແສງໄດ້. ແນະນຳນະ ຕອນນີ້ເຮົາຍັງອະນຸສອນ ເນາະ. ສະບາຍດີທ່ານຜູ້ຊົມເນາະ ໄອໂຕ້ເນາະ. ມື້ນີ້ກໍເປັນ Holiday Dream ຊີຊັນ 4 ທຣິບອັນຢູ່ຫຼວງພະບາງ ທຣິບແບບ ທຣິບກະທັນຫັນ ໃຜກໍແບບຈັບຢາຍ ຈັບໃສ່ກະເປົາແມ່ນຫຍັງກັນ ກະທຶກນຶກນອງແມ່ນຫຍັງ. ຫຼາຍຄົນກໍລືມເຄື່ອງລືມຂອງ ບາງຄົນກໍລືມເກືອບຮອດລືມສະຖານີ. ແພນຢູ່ ມາແພນຢູ່ນີ້ເນາະ ກຳລັງແພນຮ້ານອາຫານຢູ່ຕອນນີ້ ກຳລັງເບິ່ງຣີວິວ. ດຽວຊິເວົ້າເລື່ອງທີ່ ຈະເວົ້າເລື່ອງທິກເກັດ ຕອນທຳອິດຫັ້ນ ມາ ກະວ່າມາປະມານ 6 ໂມງ ແລ້ວຊິຊື້ທິກເກັດປະມານເກືອບ 7 ໂມງເຄິ່ງເນາະ ລົດທຳມະດາ VIP ທຳມະດາ ນາງ 130 ພັນ ແລ້ວບັງເອີນມາຮອດແລ້ວແບບຄົນຫຼາຍອີ່ຫຼີ ຈົນເຕັມເບິດທຸກຮອບ ຈົນຮອດຮອບ 8 ໂມງ ແລ້ວກໍເລີຍໄປອ້ອນວອນທາງນອກທາງໃນເຂົາເຈົ້າ ຂໍຖາມເຂົາເຈົ້າວ່າເຮັດແນວໃດເຮົາຊິໄດ້ໄປ ເຮັດແນວໃດຊິໄດ້ໄປ ເຂົາເຈົ້າກໍເລີຍວ່າ ອີ່ຕົນ ເຂົາເຈົ້າອີ່ຕົນຊາດ ເຂົາເຈົ້າກໍເລີຍວ່າ ໃຫ້ຊື້ປີ້ເສີມກ່ອນ ປີ້ເສີມໃນລາຄາ 150,000 ເຮົາກໍ ເອົ້າ ປີ້ເສີມເຮົາຊິບໍ່ໄດ້ນັ່ງຕັ່ງເສີມບໍ? ກໍເລີຍຖາມຄອນເຟີມເຂົາເຈົ້າ ເຂົາເຈົ້າກໍເລີຍວ່າ ອັນປີ້ເສີມນີ້ໝາຍເຖິງວ່າເຮົາຊື້ໄວ້ ກໍລະນີຄົນໜ້ອຍ ເຂົາເຈົ້າຈະຈັດລົດພິເສດ ລົດຕູ້ໃຫ້ເຮົາ. ເຮົາກໍຫວັງວ່າຄົນຊິບໍ່ຫຼາຍ VIP ໜ້ອຍໜຶ່ງນະ. ແມ່ນ ຄັນຄົນຫຼາຍແທ້ໆ ເຂົາເຈົ້າກໍຊິຈັດລົດເມໄປ. ອັນນີ້ກໍຖືວ່າເປັນສິ່ງທີ່ສະດວກອີກຢ່າງໜຶ່ງ ແຕ່ວ່າເຮົາຕ້ອງໄດ້ຖ້າອີກ 8 ໂມງຈຶ່ງໄດ້ໄປ. ດຽວນີ້ຫາກໍ 7 ໂມງປາຍ. ຕອນນີ້ຍັງຄິດບໍ່ອອກວ່າຊິເຮັດຫຍັງ ກຳລັງຫາຮ້ານອາຫານຢູ່. ຕອນນີ້ຫິວເຂົ້າເນາະ ຫິວເຂົ້າ. ໄດ້ຈັກເມນູແລ້ວເນາະ? ໄດ້ຫຼາຍຮ້ານເຕີບ ຄິດວ່າຄືຊິກິນບໍ່ຄ່ອຍເນາະ ນອກຈາກສະວ່າຊິກິນປະມານສີ່ຄາບຕໍ່ມື້ ຈະຄ່ອຍ. ນ້ຳໜັກຄືຊິຂຶ້ນຫຼາຍເນາະ ມາທຣິບນີ້ເນາະ. ກຽມນ້ຳໜັກຂຶ້ນໜ້ອຍໜຶ່ງ ເພື່ອການທີ່ວ່າເຮົາໄດ້ກິນອາຫານແຊບເນາະ. ແລະຕອນເຮົາຊິໄປຫຼວງພະບາງແລ້ວ ທາງຫຼັງເຮົາຄືເປັນລົດອຸດົມໄຊແລ້ວ. ມື້ນີ້ ບັດນີ້ເຮົາກໍຊິຕຽມຂຶ້ນລົດແລ້ວເນາະ. ມື້ນີ້ເຮົາໄດ້ໂປຣໂມຊັນພິເສດໄປຫຼວງພະບາງ ພິເສດເນາະ ໄປຫຼວງພະບາງ ແຕ່ວ່າ ຂີ່ລົດອຸດົມໄຊ ຂີ່ລົດອຸດົມໄຊ ຖືວ່າພິເສດສຸດໆ ມີແຕ່ສາວເຮົາ. ພິເສດ ປ້າຍເນາະ ປ້າຍ ປ້າຍມັນຕິດໃສ່ເອົາເລີຍ. ປ້າຍລົດເຮົາເທ່ນະ. ມັນກ່ຽວກັບໃຫ້ເຂົ້າກັບປີ້ເຮົາ ປີ້ ປມສ. ເປັນປ້າຍລົດທີ່ເທ່ຫຼາຍ. ເທ່ມາກ. ກົມຕຳຫຼວດຊິບໍ່ກັກອະ ກົມຂົນສົ່ງອອກນີ້. ສວມທະບຽນ. ເອົາກະເປົາໄປຂຶ້ນໄດ້ເລີຍບັດນີ້. ເບິ່ງສຳພາລະເຮົາແມ. ຂຶ້ນແລ້ວ ຂຶ້ນໄປແລ້ວ. ເຄື່ອງເຮົາໄດ້ຂຶ້ນໄປລົດແລ້ວເນາະ ຕ່າງແຕ່ວ່າ ກໍລະນີຄັນເຮົາຊື້ປີ້ບໍ່ໄດ້ ເຮົາກໍຊິໄດ້ມາຢູ່ນີ້. ຢູ່ນີ້ເນາະ ມັນຍັງວ່າງຫຼາຍຢູ່ ສາມາດເຂົ້າໄປໄດ້. ທີ່ນອນ ເຕັມໝ່ອງນັ່ງແລ້ວນະ. ຮູ້ສຶກເປັນຈັ່ງໃດລະ? ສົງໄສເນາະ ຊອບນອນ ຢາກນອນໂຕະ ຊອບນອນ. ມັນຈະປ່ຽນເບິດສອງ ເຂົາເຈົ້າບໍ່ປ່ຽນຜູ້ດຽວດອກ. ອະນຸສອນຮູ້ສຶກແນວໃດລະ? ໝົດສະພາບເນາະ. ຕ້ອງໄປໃສມາໃສລະ? ອີ່ຫຍັງກໍຕາມ ຕອນນີ້ໃຫ້ມີລົດມາກ່ອນ. ຫາກໍຮອດເນາະ. ຕ້ອງຊອກລົດເຂົ້າໄປໃນເມືອງບໍ່? ເອົາ ເດີນທາງປານມາ ປານແບບເມກາເນາະ. ຂຶ້ນມັນກິນ ເຮົາກິນອັນ ສົງໄສຢ້ານເຫຼືອແຕ່ເຂົ້າຊອຍຢູ່ ຢ້ານພວກອັນອີ່ຫຍັງກໍ ອີ່ຫຍັງອັນ ແໜມເຫຼືອງ ແໜມຂາວ ມັນຕ້ອງແບບ ມັນຊິຍັງກວ່ານັ້ນເນາະ. 14 ຊົ່ວໂມງ 14 ຊົ່ວໂມງ. ເຮົາສະຕາດ 8 ເນາະ 8 10. ຈອດຈັກເທື່ອ ຈອດຈັກເທື່ອ ນັບເທື່ອ ນັບຈົນເມື່ອຍ ກໍເລີຍຂີ້ຄ້ານນັບເນາະທ່ານຜູ້ຊົມ. ທີແລກ ຕອນແລກກໍນັບ ນັບໄປນັບມາແລ້ວເມື່ອຍ ນັບແລ້ວມັນຈອດດຸໂພດ. ບໍ່ວີນແນ່ທ່ານຜູ້ຊົມ ບໍ່ວີນ. ທ່ານຜູ້ຊົມ ກົ້ນນີ້ບວມໝົດແລ້ວເນາະທ່ານຜູ້ຊົມ ຈາກທີ່ມັນເມື່ອຍ. ຍັງວ່າເຈັບກົ້ນ ເຈັບກົ້ນ. ໄປຊອກແວະຄລີນິກກ່ອນ ເພາະເປັນແຜກົດທັບ. ຍັງວ່ານອນຫຼາຍຈົນແບບວ່າ ຈົນ ເມື່ອວານນີ້ເຮົາກິນບໍ່ອີ່ມ ຖ້າກິນບໍ່ອີ່ມເຮົາຈະເປັນກົດໄຫຼຍ້ອນ. ທັງກົດໄຫຼຍ້ອນ ທັງ ເພາະວ່າລົດເມນອນນີ້ນອນຄຸ້ມຄ່າຫຼາຍ ເຮົາບໍ່ສາມາດນັ່ງໄດ້ເລີຍ. ຢາກນັ່ງ ຢາກນັ່ງ. ຢູ່ເທິງຫັ້ນນະ ຢູ່ເທິງນະ ຕ້ອງໄດ້ງຽງຄໍແບບນີ້. ໂອ້ຍ ນຶກວ່າຢູ່ເທິງດີກວ່າຢູ່ລຸ່ມຊັ້ນດອກ ແທ້ໆແລ້ວມັນສ່ຳກັນເນາະ. ນັ້ນນະ ຄືລົດທີ່ເຮົາລົງມາ. ຊອກຫາ ອັນນີ້ກໍຈະເອີ້ນວ່າສະຖານີຈອດລົດເມບ້ານນາຫຼວງນະ. ເຮັດໜ້າດີໆ ກ່ອນຈະມາຈັດລາຍການ.